ສະບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີພີ່ນ້ອງ. ມື້ນີ້ເນາະພີ່ນ້ອງ ນ້ອງຕ່າຍຊິມາພິສູດໃຫ້ເບິ່ງເນາະ ກໍຄືເນາະ ຕາມທີ່ວ່າເຮົາສັງເກດເຫັນເນາະພີ່ນ້ອງ ໝູ່ບ້ານນີ້ກໍຊິເປັນໝູ່ບ້ານບ້ານກາງເນາະພີ່ນ້ອງ ຫຼືວ່າບ້ານທີ 2 ອັນນີ້ບ້ານນ້ອງຕ່າຍບ້ານທີ 1 ນີ້ທີ 2 ໄປບ້ານທົ່ງແມ່ນບ້ານທີ 3 ເນາະ. ດຽວຊິມາພິສູດໃຫ້ເບິ່ງພີ່ນ້ອງ ແບບວ່າຄວາມຄົນແບບວ່າຫຼັ່ງໄປໄທຫຼາຍຫັ້ນນະພີ່ນ້ອງ ຈົນບ້ານນີ້ບອກເລີຍວ່າເກືອບກາຍເປັນໝູ່ບ້ານຮ້າງເລີຍກໍວ່າໄດ້ ເພາະວ່າຄົນນີ້ກໍບໍ່ຢາກມີປານໃດພີ່ນ້ອງ ເພາະວ່າເຂົາຫຼັ່ງໄປທຳງານທີ່ປະເທດໄທເນາະ ເຫຼືອກໍຊິເຫຼືອແຕ່ພວກຜູ້ເຖົ້າເນາະພີ່ນ້ອງ ຜູ້ເຖົ້າຜູ້ແກ່ເນາະ. ດຽວຊິໄປພິສູດໃຫ້ເບິ່ງເນາະພີ່ນ້ອງ. ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍແດ່ເດີພີ່ນ້ອງ. ໄປເບິ່ງກັນເດີເນາະ. ໄປ ນີ້ເນາະ ກໍຊິເປັນທາງໄປບ້ານ ອັນນີ້ເນາະພີ່ນ້ອງ ຊິເປັນທາງເພິ່ນແປງເນາະ ທາງເກັບເງິນກັນແປງເລີຍນີ້. ອັນນີ້ແມ່ນນ້ອງຕ່າຍຊິເຂົ້າໄປບ້ານລະອ່ອນເດີ. ນີ້ກໍຊິເປັນເລົ້າເນາະ ເລົ້າເຂົ້າເນາະ ເຂົ້າໄປທາງເຮືອນບັກຫຼັງ. ນີ້ກໍຊິເປັນໝູ່ບ້ານແຖວເຮືອນນ້ອງຕ່າຍນະພີ່ນ້ອງ. ນີ້ເຮືອນຮ້າງເບິດພີ່ນ້ອງເອີຍ ແຖວນີ້ບໍ່ມີຄົນຢູ່ເນາະ. ຄືເຮືອນຫຼັງນີ້ນີ້ ເຈົ້າຂອງໄປກຸງເທບຫຼາຍປີແລ້ວເນາະ. ເຮືອນຫຼັງນີ້ຊິເປັນບ້ານຮ້າງເນາະພີ່ນ້ອງ. ນີ້ແຖວນີ້ໝູ່ບ້ານເນາະ. ອັນນີ້ກໍຊິບໍ່ມີຄົນຄືກັນພີ່ນ້ອງ ເຈົ້າຂອງບ້ານໄປໄທເນາະ. ປົກກະຕິຂີ່ລົດເຂົ້າມາບໍ່ສູ້ເຫັນຄົນດອກພີ່ນ້ອງເອີຍ ບໍ່ສູ້ເຫັນຄົນດອກ ເພາະວ່າເຂົາໄປທຳງານຢູ່ປະເທດໄທເບິດ. ນີ້ເກືອບຮຽກໄດ້ວ່າເປັນໝູ່ບ້ານຮ້າງເລີຍ ເພາະວ່າລະ ດຽວຊິຂີ່ລົດຫຼົບໄປທາງນັ້ນເນາະ. ແຕ່ກີ້ບ່ອນນີ້ເປັນໂຮງສີເດ້ພີ່ນ້ອງ ແຕ່ວ່າດຽວນີ້ຄົນບໍ່ຢູ່ລະ ອົບພະຍົບອອກໄປທຳງານເບິດ. ໃຜກໍຕ້ອງຫາລ້ຽງປາກລ້ຽງທ້ອງເນາະ. ນີ້ກໍຊິເປັນທາງເນາະພີ່ນ້ອງ ທາງເພິ່ນເກັບເງິນກັນເຮັດ. ນີ້ກໍຊິເປັນໜອງເນາະ ເລົ້າເຂົ້າເລົ້ານາ. ໂອ້ ອັນນີ້ອາຊີບເຮັດເຕົາ. ເອົ້າ ອາຊີບເຜົາເຕົາ ຕັກຖ່ານຂາຍເນາະ. ານໄປເຮົານີ້ກໍໃຊ້ລົດເດ້ພີ່ນ້ອງ ມັນຍ່າງໄປມັນກໍເຫິງເນາະ. ເຮືອນນີ້ກໍບໍ່ມີ ເພາະວ່າລູກຫຼານເອົາໄປໄທເບິດ. ບ້ານຫຼັງນີ້ກໍໄປໄທເນາະ ປະແຕ່ເຮືອນໄວ້. ຫຼັງນີ້ກໍໄປໄທພີ່ນ້ອງ ປະເຮືອນຮ້າງ. ນີ້ເນາະ ມີຄົນແດ່ກໍຊິແຖວນີ້ເນາະ ນີ້ຊິເປັນມີຄົນແດ່ນະ. ວ່າອອກບ້ານກໍຊິເປັນເດັກນ້ອຍ. ນີ້ເນາະ ບ້ານຫຼັງນີ້ກໍຮ້າງພີ່ນ້ອງ ຮຽກໄປເລີຍວ່າເປັນໝູ່ບ້ານຮ້າງແລ້ວນະ. ນີ້ເຮືອນຫຼັງນີ້ກໍບໍ່ມີຄົນເດ້ພີ່ນ້ອງ ເຫັນບໍ່? ບ້ານຫຼັງນັ້ນກໍຊິແມ່ນໄປທຳງານຢູ່ໄທ ແລ້ວກໍສ້າງບ້ານເນາະ ເຈົ້າຂອງເຂົາບໍ່ເຄີຍມາ. ເຮືອນຫຼັງນີ້ກໍແມ່ນເຮືອນເອື້ອຍພອຍລາວໄປໄທເນາະ ບໍ່ມີຄົນຢູ່ພີ່ນ້ອງ. ເຮືອນຫຼັງນັ້ນກໍເຮືອນແມ່ລາວ ເຮືອນສາວຈູເນາະ ບໍ່ມີຄົນຢູ່ຄືກັນ. ຄົນໄປໄທເກືອບຫຼາຍນະພີ່ນ້ອງ. ນີ້ກໍຊິເປັນໝູ່ບ້ານເນາະ ວ່າເຮືອນຄົນ. ນີ້ຊິເປັນຝູງງົວຝູງຄວາຍເນາະພີ່ນ້ອງ. ໂອ້ ງົວເຂົາປ່ອຍເນາະ. ຕອນນີ້ກໍມາຮອດນາແລ້ວເນາະພີ່ນ້ອງ. ອັນນີ້ກໍຊິເປັນບ້ານນ້ອງຕ່າຍເດີຈ້າ. ສຸດທ້າຍກໍໂບກແລ້ວແລ້ວເນາະ. ໂອ້ຍ ພີ່ນ້ອງເອີຍ ເຫຼືອແຕ່ທາສີກັບຕິດປະຕູ ແລ້ວກໍປູກະໂລເນາະພີ່ນ້ອງ. ຄືຊິສຳເລັດເນາະ. ນີ້ກະເປັນບັນຍາກາດຍາມແລງແຖວທົ່ງໄຮ່ທົ່ງນາເດີ. ກະສຳລັບຄລິບນີ້ກະຊິຈົບພຽງສ່ຳນີ້ເດີພີ່ນ້ອງ. ພົບກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍເດີ. ຂອບໃຈຂອບຄຸນທຸກຄົນທີ່ເຂົ້າມາຄອມເມັນເນາະ ແລະເຂົ້າມາຮັບຊົມຄລິບຂອງນ້ອງຕ່າຍຈ້າ. ຝາກກົດກະດິ່ງເພື່ອເປັນການບໍ່ພາດຄລິບໃໝ່ໆເນາະ. ພົບກັນໃໝ່ຄລິບໜ້າຈ້າ. ບາຍບາຍ.